ສະບາຍດີພີ່ນ້ອງ, ມື້ນີ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ຊິພາມາເບິ່ງຄລິບຍາວ ຖ່າຍຄລິບໝາກຖົ່ວ ໝາກເຂືອເນາະ ຫຼັງຈາກຕັດຫຍ້າໄປແລ້ວ. ໂອ້ຍ ແມ່ນຫຍັງໄດ້ມາກິນນີ້ ຫ່ຽວ ເດັດຖິ້ມເລີຍພີ່ນ້ອງ. ພີ້ໝາກຖົ່ວ ໂອ້ຍ ສະອອນ ອັນນັ້ນປູກບໍ່ໄດ້ພ້ຽນພີ່ນ້ອງ ໃຫ້ເພິ່ນເກັບໄປຂາຍມື້ນີ້ ກໍເລີຍມາຖ່າຍຄລິບໄວ້ກ່ອນ ຢ້ານຖ່າຍຄລິບບໍ່ທັນ ໃຫ້ເມຍເກັບໄປຂາຍ ເຫັນບໍ່? ສະປາບຢູ່ພີ່ນ້ອງ ພໍໄດ້ກິນໄດ້ຢູ່ພີ່ນ້ອງເອີຍ ເຫັນບໍ່ເນາະ. ຂະໜາດປູກແບບບໍ່ໄດ້ພ້ຽນ ບໍ່ໄດ້ຫົດນ້ຳເນາະ ຫົດນ້ຳກໍບໍ່ສະໝ່ຳສະເໝີວ່າຊັ້ນຊະ ຫຼັງຈາກຝົນເບິດແລ້ວ. ຖ້າວ່າຫົດສະໝ່ຳສະເໝີ ຫຼືວ່າໃຫ້ຝຸ່ນປະຈຳນີ້ ມັນກະບໍ່ຫ່ຽວບໍ່ເຫຼືອງແນວນີ້ເນາະພີ່ນ້ອງ ມັນກະຈະຂຽວງາມເນາະ ເຫັນບໍ່? ຜູ້ໃດມີເວລາເນາະ ມີພື້ນທີ່ປູກໄວ້ກິນໄວ້ຂາຍໄດ້ພີ່ນ້ອງ ປູກໝາກຖົ່ວຍາມຝົນ. ອັນນີ້ຂ້ອຍປູກທ້າຍຝົນຕົ້ນໜາວເນາະ ພໍດີປີນີ້ຝົນຫຼາຍ ຝົນຍັງມາຊ່ວງຫຼ້າໆຢູ່ ກໍເລີຍປູກຮອບສຸດທ້າຍ. ຫຼັງຈາກມາພັກມາຜ່ອນ ກໍບໍ່ໄດ້ພັກບໍ່ໄດ້ຜ່ອນພີ່ນ້ອງ ຫຼັງຈາກມາພັກກໍປູກ ບັດມື້ຊິເມືອເລີຍພີ່ນ້ອງ ປູກແລ້ວກໍເຮັດຄ້າງໄວ້ໃຫ້ເພິ່ນເລີຍ ຄ້າງເພິ່ນກໍບໍ່ຈັບມັນຂຶ້ນຊ້ຳນະ ໝາກຖົ່ວທ້າວແຫຼະ ແຕ່ມັນຊິທ້າວຂຶ້ນພີ່ນ້ອງ. ຄັນເພິ່ນຈັບຂຶ້ນແຕ່ລະຄ້າງແຕ່ລະຄ້າງ ມັນກໍບໍ່ເປັນມະງ່ອງມະແງ່ງແນວນີ້ດອກ. ຄັນຂ້ອຍຢູ່ຂ້ອຍຈະມັດເນາະ ຂ້ອຍຈະມັດຂຶ້ນແຕ່ລະຄ້າງແຕ່ລະຄ້າງໂລດ ບໍ່ໃຫ້ມັນໄປຍາດຊິງກັນຂຶ້ນເນາະ. ເຫັນບໍ່ ຫອມກາງນີ້ກໍມີແຕ່ໝາກຖົ່ວງໍແງລົງ ເພາະວ່າ ພາເຂົ້າເບິ່ງຫອມກາງ ເພາະວ່າເຮົາບໍ່ໄດ້ມັດເຄືອມັນຂຶ້ນເນາະ. ເຫັນບໍ່ ຫຼາຍຢູ່ພີ່ນ້ອງ ຮອບດຽວນີ້ກໍເກັບຮອບດຽວນີ້ກໍໄດ້ຂາຍເລີຍ ໄດ້ຂາຍ ບໍ່ຮູ້ວ່າຊິໄດ້ເທົ່າໃດດອກ ແຕ່ວ່າກໍຂາຍໄປ ໃຄກວ່າກິນບໍ່ເບິດເນາະ ແບ່ງປັນພີ່ນ້ອງ ແລ້ວກໍຂາຍນຳ ແບ່ງພີ່ແບ່ງນ້ອງ ແບ່ງໝູ່ຄູ່ເພິ່ນ ເພິ່ນຢາກແບ່ງກໍໄປແບ່ງປັນກັນກິນ ທີ່ໝູ່ກໍມາໃຫ້ເຮົາກິນ ເຮົາກໍ ທີ່ເຮົາ ເຮົາກໍແບ່ງໃຫ້ເພິ່ນກິນເດ້ ເຫັນບໍ່? ຂາຍກໍບໍ່ເກີນ 40-50 ພັນກໍເອົາ ໄດ້ເທົ່າໃດກໍເອົາ ພໍໃຫ້ເງິນລູກສາວເພິ່ນໄປໂຮງຮຽນແຕ່ລະມື້ເນາະ. ເຮົາປູກໄວ້ກໍບໍ່ໄດ້ລົງທຶນຫຍັງຫຼາຍ ປູກຖິ້ມປະໄວ້ຍາມຝົນ ປີໜ້າຊິປູກຫຼາຍໆຄ້າງຢູ່ເນາະ ເພາະວ່າຍາມຝົນປີໜ້ານີ້ຊິເອົາໝາກຖົ່ວລົງໄວ້ບ່ອນໃດວ່າງໆ ປັບພື້ນທີ່ ແລ້ວກໍຫາຂີ້ເຫຍື້ອຫາຫຍັງມາຈູດ ປູກປະໄວ້ໃຫ້ເພິ່ນເນາະ. ແຖວນີ້ມັນບໍ່ຢາກຂຶ້ນ ມັນບໍ່ຢາກເຫຼືອ ມັນຕາຍນຳ ເກີດບໍ່ຫຼາຍເນາະ. ກໍພໍໄດ້ເກັບພີ່ນ້ອງ ເກັບຢູ່ຈັກສ່ຳສອງສ່ຳ ຄັນເຮົາຫົດນ້ຳເລີຍກໍໄດ້ກິນຫຼາຍເດືອນເຕີບເດ້ເນາະ. ສຳຄັນຢູ່ທີ່ນ້ຳກັບຝຸ່ນ ກໍໃຫ້ໄດ້ສ່ຳໜຶ່ງກໍດີເນາະ ແຕ່ວ່າເຮົາບໍ່ໃຫ້ຫຼາຍກໍຂໍແຕ່ຫົດນ້ຳເນາະ. ມັນຍັງມີດອກຢູ່ພີ່ນ້ອງ ຫຼັງຈາກເພິ່ນເກັບມື້ນີ້ໄປແລ້ວ ຊິເອົາປຸ໋ຍມາຫົດ ປຸ໋ຍມາຫົດ ພໍໄດ້ກິນຕື່ມອີກ ພໍໄດ້ກິນໄດ້ຢູ່ພີ່ນ້ອງເອີຍ. ເລື່ອງກະເສດ ຖ້າຄົນມັກນີ້ກໍມ່ວນນະພີ່ນ້ອງ ຄຳວ່າເມື່ອຍບໍ່ມີເລີຍ ພັກຜ່ອນໜ້ອຍດຽວມັນກໍຫາຍ. ມັນມ່ວນເຮັດກະເສດ ສຳລັບຂ້ອຍເອງນີ້ມ່ວນ ບໍ່ໄດ້ຄິດວ່າເມື່ອຍຈັກດີ້ ເຮັດໄປເບິ່ງຜົນງານເຮົາໄປ ມ່ວນ. ເຫັນບໍ່ ໝາກ ໄດ້ກິນແລ້ວເດ້ ມະເຂືອຊິຍາກຢູ່ຊະເນາະ. ນີ້ກໍໄດ້ກິນແລ້ວເດ້ພີ່ນ້ອງ ເອົາແນວພັນມາແຕ່ນະ ແຕ່ຢູ່ແຄມ ຂ້ອຍປູກຢູ່ແຄມ ຂ້ອຍກໍເລີຍເກັບມາໄວ້ ກິນນຳ ເປັນເກືອບທຸກຕົ້ນເລີຍເດ້ນີ້ ປູກໃສ່ຝຸ່ນໃສ່ປຸ໋ຍຮອງພື້ນບາດດຽວ ມາຊຸດນີ້ໄດ້ກິນເລີຍ 50 ກວ່າວັນເດ້. ເ ພໍໄດ້ກິນ ພໍໄດ້ກິນກັບແຈ່ວກັບປົ່ນພີ່ນ້ອງ. ໂອ້ ສັງຕັກແຕນເດ້ ຕັກແຕນເດ້ມາລັກກິນກ່ອນ ເຈົ້າຂອງບໍ່ກິນຈັກເທື່ອ ຕັກແຕນກິນກ່ອນ. ຕັກແຕນກໍມັກມະເຂືອຄືກັນພີ່ນ້ອງ. ເຫັນບໍ່ ໜ່ວຍນ້ອຍໆ ພໍໄດ້ກິນພີ່ນ້ອງ. ລູກສາວກໍຕື່ນແຕ່ເຊົ້າ ມາຈອບເອົາໂທລະສັບອີ່ພໍ່ຢູ່ເດ້ ລູກສາວນີ້ກໍເລີຍຢາກຫຼິ້ນໂທລະສັບພີ່ນ້ອງ. ໂອເຄ ສວນຄົວ ໝາກຖົ່ວ ມະເຂືອ ຖ່າຍໃຫ້ເບິ່ງສ່ຳນີ້ກ່ອນພີ່ນ້ອງ. ຄັນມີເວລາກໍຊິໄປຖ່າຍໝາກສີດາຕື່ມອີກ ເພາະວ່າອັນນ່າ ຊ່ວງນີ້ແຕ່ເຊົ້ານີ້ຊິຕັດໝາກອັນນັ້ນກ່ອນ ຕັດຫຍ້າກ່ອນພີ່ນ້ອງ. ໂອເຄ.